ສະຫວັດດີຄັບ ສະຫວັດດີຄັບ ພໍ່ແມ່ພີ່ນ້ອງສູ່ຜູ້ສູ່ຄົນ ທາງຝັ່ງໄທຝັ່ງລາວ ພີ່ນ້ອງເອີຍ. ໂອ້ຍ ນີ້ບໍ່ ລູກຊາວນາ ພີ່ນ້ອງເອີຍ. ຊີວິດຊາວນາມັນຄືເມື່ອຍແທ້ ເມື່ອຍອີ່ຫຼີເດ້ພີ່ນ້ອງເອີຍ. ໂອ້ ເນາະ ເຈັບຫຼັງແຮງ ເຮັດໄຮ່ໃສ່ນານີ້. ສຳພໍພໍ່ແມ່ເພິ່ນຈົ່ມ ເຈັບຫຼັງປວດແອວ ເຮັດນານີ້ມັນເມື່ອຍ ມັນທໍລະມານອີ່ຫຼີເດ້ພີ່ນ້ອງເອີຍ ເພື່ອຊິແລ້ວທົ່ງໜຶ່ງ. ອັນນີ້ແຫຼະນີ້ ໄຮ່ນາກໍບໍ່ແມ່ນທົ່ງໜ້ອຍເນາະ ທົ່ງບັກໃຫຍ່ໜຶ່ງເນາະ ເພື່ອຊິແລ້ວ. ແຕ່ວ່າພໍ່ແມ່ເພິ່ນເຮັດໃຫ້ເຮົາຢູ່ແນວກິນໄດ້ນະ ຈົນລ້ຽງໃຫຍ່ໂຕໄດ້ຂະໜາດນີ້ເນາະ ເພິ່ນຊິລຳບາກ ເພິ່ນຊິເມື່ອຍສ່ຳໃດ. ເຮົາກຳລັງມາເຮັດຊື່ໆເດ້ນີ້ ກຳລັງມາເຮັດ ຈົ່ມເຈັບຈົ່ມປວດແຫຼະ ເມື່ອຍອີ່ຫຼີພີ່ນ້ອງ ແມ່ນຂ້ອຍເວົ້າເດ້ ເມື່ອຍຄັກເນາະ ເຮັດນານີ້. ຖາມເມຍດູ ເມຍເມື່ອຍບໍ່? ເມື່ອຍບໍ່ຫົວໜ້າ? ເມື່ອຍ ຈົ່ມເລີຍ. ມື້ນີ້ແມ່ເຖົ້າບໍ່ຢູ່ມື້ນີ້ ແມ່ເຖົ້າໄປທ່ຽວມື້ນີ້ພີ່ນ້ອງເອີຍ. ປະໃຫ້ລູກເຂີຍເຮັດນາມື້ນີ້ນະ ສຳລັບມື້ນີ້ ອື່ນລາວກໍມາແລ້ວເນາະ. ເອົາມາໃຫ້ລາວຫຼົກລ້ານີ້ແຫຼະ ບໍ່ໄຫວແຮງ ບ່າວກ້ອງກໍໄດ້ ເຈັບຫຼັງແຮງ ປວດຫຼັງອະຕຸບໆເລີຍ. ມື້ຄືນໄປສີດຢາ ບໍ່ໄຫວແຮງເນາະ. ມື້ນີ້ກໍໄດ້ດຳນາໄຮ່ໜຶ່ງພີ່ນ້ອງເອີຍ ດຳນາໄຮ່ໜຶ່ງ ໄຮ່ຕະກ້າເນາະ ໄຮ່ຕະກ້າໄຮ່ໜຶ່ງ. ນີ້ກໍຫຼົກກ້າກັບເມຍນີ້ ໃຫ້ມັນແລ້ວດອນນີ້ ມື້ອື່ນກໍວ່າໃຫ້ມັນແລ້ວອີກດອນນີ້ ຊິໄຖ ປັດຕານີ້ນະ ຊິໄຖ ຊິໄຖແລ້ວກໍຊິດຳເນາະ ດຳແລ້ວກໍແລ້ວ ພຸ້ນ ໄປຕໍ່ອີກພຸ້ນ ສາມສີ່ໄຮ່ນາທົ່ງບ້ານພີ່ນ້ອງເອີຍ. ຕໍ່ອີກສາມສີ່ໄຮ່ນາທົ່ງບ້ານ ບໍ່ຫຼາຍປານໃດເນາະ ບໍ່ຫຼາຍປານໃດ ເຮັດນາກໍໄດ້ເນາະ ເຮັດພໍໄດ້ກິນພີ່ນ້ອງເອີຍ ເຫຼືອກິນກໍຂາຍ ເພິ່ນວ່າ ພໍ່ເຖົ້າເພິ່ນວ່າໄດ໋. ປີນີ້ມີລົດປັ່ນ ກໍຊິພໍທຸເລົາ ກໍຊິພໍມີລາຍໄດ້ລາຍປີນຳເຂົາເນາະ ພີ່ນ້ອງເນາະ. ຫຼັງຈາກຂາຍເຂົ້າ ຖ້າວ່າລົດບໍ່ເປັນຫຍັງເນາະ ໃຊ້ງານປົກກະຕິເນາະ ກໍຄືວ່າໜ້າຊິໄດ້ທຶນມາເລັກໆນ້ອຍໆ ກໍໂອເຄພີ່ນ້ອງ ພໍໄດ້ຈັບໄດ້ຈ່າຍ ໄດ້ໄປຊື້ເບ້ຍຢາງເນາະ. ຊິປູກຢາງອີກພີ່ນ້ອງເອີຍ ປີໜ້ານີ້ເນາະ ເດືອນ 5 ເດືອນ 6 ກໍຊິຊື້ເບ້ຍ ເອີຍ ເປັນເດືອນ 12 ເນາະ ເດືອນ 12 ເນາະ ຊື້ເບ້ຍຢາງມາອ່ອຍໄວ້ພີ່ນ້ອງ ມາລ້ຽງມັນກ່ອນເນາະ ເອົາມາລ້ຽງກ່ອນ ເພື່ອໃຫ້ໃບມັນໃຫຍ່ ໃບມັນກ້າ ໃບມັນແກ່ເນາະ ເຮົາຈັ່ງເຄຍປ່າເຄຍຫຍັງ ເຮົາຈັ່ງໄປປູກປ່າທົດແທນພີ່ນ້ອງເອີຍ ທີ່ໄດ້ຖາງປ່າໄປ ຄືວ່າຖາງປ່າຫຼາຍມັນກໍເຮັດໃຫ້ແລ້ງ ເຮັດໃຫ້ຮ້ອນຫຼາຍເນາະພີ່ນ້ອງເນາະ. ມື້ນີ້ກໍບັນຍາກາດບ້ານເຮົາຄືເກົ່າພີ່ນ້ອງ ນີ້ລະບ້ານເຮົາເນາະ. ມັນເມື່ອຍເດ້ເນາະ ບ້ານເຮົາມັນເມື່ອຍ ແຕ່ວ່າມັນກໍຊິມີຄວາມສຸກເລັກໆນ້ອຍໆ ກໍຄືເຮົາໄດ້ຢູ່ນຳຄອບນຳຄົວ ມີຄວາມອົບອຸ່ນທີ່ອະທິບາຍບໍ່ໄດ້ເນາະ. ຖ້າວ່າເຮົາໄດ້ສຳຜັດ ໄດ້ຢູ່ ກັບມາບ້ານ ແລະ ຢູ່ນຳພໍ່ນຳແມ່ ພົບໜ້າພົບຕາ ກິນເຂົ້າກິນນ້ຳ ຮ່ວມໜ້າຮ່ວມຕາກັນ ມັນກໍຊິມີຄວາມອົບອຸ່ນໃນຫັ້ນແຫຼະພີ່ນ້ອງເອີຍ. ນີ້ບໍ່ຊີວິດເຮົາທີ່ເຮົາຈາກໄປ ໄປເຮັດວຽກເຮັດງານ ຢູ່ຄົນດຽວມັນໂດດດ່ຽວເນາະ ຄືຄິດຮອດພໍ່ ຄິດຮອດແມ່ ຄິດຮອດຄອບຄົວ ໄດ້ກັບມາຢູ່ແລ້ວ ນີ້ບໍ່ ອົບອຸ່ນອີ່ຫຼີ. ເຮົາມາຊາດແບັດເອົາກຳລັງແລ້ວ ເຮົາໄປສູ້ຕໍ່ກໍໄດ້ ຄືວ່າຍາມເຮັດໄຮ່ເຮັດນາກໍຝາກເງິນມາໃຫ້ພໍ່ໃຫ້ແມ່ໃຊ້ ໄດ້ກິນໄດ້ຢູ່ ຊື້ຢູ່ຊື້ກິນ ພໍເວລາອັນກ່ຽວເຂົ້າ ຫຼື ດຳນາ ເຮັດໄຮ່ເຮັດນານີ້ ເວົ້າຕາມຄວາມຈິງພີ່ນ້ອງ ບໍ່ມີເວລາຮອດຊິໄປຫາແນວກິນ ແນວກິນນະມີ ແຕ່ວ່າບໍ່ມີເວລາຊິໄປຫາແນວກິນເນາະ. ແນວກິນກໍຄືພຸ້ນແຫຼະ ຮ້ານຄ້າ ຫຼືວ່າໄປຊື້ຕະຫຼາດມາຕຸນໄວ້ ຕະຫຼາດນັດຄືບ່າວກ້ອງພາໄປເນາະ ໄປເບິ່ງນະພີ່ນ້ອງ. ມັນອີ່ຫຼີເດ້ພີ່ນ້ອງ ມັນບໍ່ມີເວລາຊິໄປຊື້ແນວກິນພຸ້ນເນາະ. ຄວາມລຳບາກ ເວລາເມື່ອຍ ເມື່ອຍແຮງໆນີ້ ເມື່ອໜຶ້ງເຂົ້າໜຶ້ງນ້ຳ ເຮັດຢູ່ຄົວກິນນີ້ ກໍຊິບໍ່ມີຮອດເວລາພີ່ນ້ອງເອີຍ ຊິບໍ່ມີເວລາເນາະ. ມັນອີ່ຫຼີເດ້ພີ່ນ້ອງ ມັນຜົມເວົ້າເນາະ ມັນກໍເວົ້າ ມັນຄືຄວາມຈິງ ທີ່ຊາວໄຮ່ຊາວນາເພິ່ນຕ້ອງແບບນີ້ຢູ່ແລ້ວເນາະ ຕ້ອງເປັນແບບນີ້ຢູ່ແລ້ວເນາະພີ່ນ້ອງເນາະ. ເອົາອີ່ຫຼີນະພີ່ນ້ອງເນາະ ຖ້າວ່າບໍ່ແມ່ນຄອບຄົວຜູ້ໃດບໍ່ໄດ້ເປັນແບບນີ້ ກໍຄືຊິວ່າເພິ່ນກໍຊິເປັນຄົນສຳບາຍແດ່ ຄົນໄດ້ມີເງິນມີຄຳແດ່ ເພິ່ນຈ້າງເອົາເນາະ. ກໍຄືເຮົານີ້ໄດ້ສຳຜັດອີ່ຫຼີເນາະ ໄດ້ສຳຜັດອີ່ຫຼີ ໄດ້ສຳຜັດບັນຍາກາດການໃຊ້ຊີວິດເປັນຊາວໄຮ່ຊາວນາຈິງໆ ຄືວ່າບ່າວກ້ອງນີ້ກຳລັງມາເຮັດແບບຈິງໆຈັງໆ ຄືປີນີ້ເດ້ ກໍເລີຍໄດ້ຮູ້ວ່າ ນີ້ບໍ່ ຊີວິດຊາວນາເຮົາອີ່ຫຼີ ພໍ່ແມ່ເຮົາເພິ່ນເຮັດ ເພິ່ນຫາຫຼໍ່ລ້ຽງເຮົາໄດ້ຮອດຊຸມື້ນີ້ ໃຫຍ່ໂຕຂຶ້ນມາຮອດຊຸມື້ນີ້ເນາະ ຈົນເຮົາຮູ້ຈັກຄວາມ ຈົນມີຄອບມີຄົວ ຄືປີນີ້ບ່າວກ້ອງໄດ້ເຮັດເຕັມທີ່ເນາະ ກໍຄືເມຍກໍໄດ້ເຮັດເຕັມທີ່ ເຮັດເຕັມລະບົບ. ແຕ່ລະປີນະ ບ່າວກ້ອງຊິບໍ່ໄດ້ເຮັດເດ້ ບ່າວກ້ອງບໍ່ໄດ້ເຮັດນາເກືອບມາເປັນ 10 ກວ່າປີແລ້ວເນາະ. ກໍຄືມີແຕ່ຝາກເງິນມາໃຫ້ ຄືວ່າແຕ່ກ່ອນພໍ່ແມ່ກໍບໍ່ໄດ້ຄ່ອຍພາເຮັດໄຮ່ໄຖນາຄືກັນພີ່ນ້ອງເອີຍ ກໍພາກັນເຮັດວຽກເຮັດງານເນາະ. ຖ້າວ່ານາບ່າວກ້ອງແຕ່ກ່ອນມັນກໍເປັນນານູນເນາະພີ່ນ້ອງ ບໍ່ຄ່ອຍເຮັດ ໄດ້ເຂົ້າໄດ້ນ້ຳ ກໍບໍ່ໄດ້ພາກັນເຮັດ ຊື້ເຂົ້າ 5000 ກໍພໍໄດ້ຢູ່ໄດ້ກິນ ມັນແຕ່ກີ້ມັນບໍ່ໄດ້ແພງ ແຕ່ກີ້ນະ ມາຫາເງິນເດືອນດຽວກໍໄດ້ເຂົ້າແລ້ວພີ່ນ້ອງ ໄດ້ເຂົ້າແລ້ວ 10 ກວ່າສອບແລ້ວ 5000 ນະ ກໍພໍໄດ້ຢູ່ໄດ້ກິນນຳຄອບນຳຄົວສ່ຳນັ້ນ ພໍ່ແມ່ກໍແຕ່ກ່ອນເພິ່ນຢູ່ບ້ານເນາະ ສອງຄົນ ສາມຄົນທັງນ້ອງ ຄືບ່າວກ້ອງກໍໄດ້ ບໍ່ໄດ້ກິນເປືອງເນາະ ລາວກໍໄດ້ເນາະ ຄືຕ່າງຄົນໄປຕ່າງຫາຢູ່ຫາກິນເນາະ ມາໃຊ້ຊີວິດຢູ່ເຮືອນຢູ່ຊານເນາະ ພີ່ນ້ອງເນາະ ພໍ່ແມ່ກໍໄດ້ ຄືປັດຈຸບັນນີ້ເພິ່ນກໍ ພໍ່ກໍໄປຢູ່ໄທເນາະ ກໍຄືບໍ່ໄດ້ເຮັດ ປີນີ້ຄືບ່າວກ້ອງເຮັດຢ່າງດຽວເນາະ ບ່າວກ້ອງໄຖນາຫວ່ານເລີຍຢູ່ພຸ້ນ ບ້ານບ່າວກ້ອງນະ ຄືໄດ້ຖ່າຍໃຫ້ພີ່ນ້ອງໄດ້ເບິ່ງ ຖ້າວ່າຜູ້ໃດເພິ່ນຕິດຕາມບ່າວກ້ອງເນາະ ຄືບ່າວກ້ອງຫວ່ານເອົາເລີຍ ນາ 3 ໄລ່ກວ່າເນາະ ຫວ່ານເອົາເບິດເລີຍເນາະ ເຫຼືອຫັ້ນກໍເປັນສວນມັນເບິດພີ່ນ້ອງເອີຍ ຂອງບ່າວກ້ອງເຮັດເປັນສວນມັນເບິດເນາະ ເພາະວ່າອັນໜຶ່ງກະເຂົ້ານັ້ນ ຖ້າວ່າໄດ້ໜ້ອຍໄດ້ຫຼາຍກະພໍໄດ້ໃຫ້ລາວຢູ່ໄດ້ກິນເນາະ ອີ່ແມ່ກັບອີ່ພໍ່ ຖ້າວ່າບໍ່ພໍກິນກະຊິເອົາທາງນີ້ແຫຼະໄປໃຫ້ເພິ່ນເນາະ ກັບເຂົ້າທີ່ສີໄດ້ກະຊິແບ່ງໃຫ້ເພິ່ນເມືອກິນຢູ່ພຸ້ນຈັກຫ້າຫົກສອບ ຫ້າຫົກສອບກະລາວກິນບໍ່ແມ່ນຊິອີ່ຫຍັງ ກິນສອງຄົນພີ່ນ້ອງເອີຍ ບໍ່ໄດ້ເປືອງເນາະ ບໍ່ໄດ້ເປືອງເລີຍ ພໍ່ແມ່ບ່າວກ້ອງກິນນະ. ນີ້ກໍເປັນເຂົ້າອັນອີ່ຫຍັງກ່ອນນີ້ ເຂົາເອີ້ນເຂົ້າຫຍັງນີ້ອ້ວນ? ເຂົ້າຂາວ ເຂົ້າເຕ້ຍຂາວ ເອີ້ນເຂົ້າເຕ້ຍບໍ່ນີ້? ເພິ່ນວ່າເຂົ້າເຕ້ຍຂາວພີ່ນ້ອງເອີຍ ເຂົ້າເຕ້ຍຂາວເນາະ ຫອມໆ ກ້າກໍຫອມຄັກຫອມແນ່ ກ້າກໍໄດ້. ນີ້ແຫຼະບັນຍາກາດບ້ານເຮົາພີ່ນ້ອງເອີຍ ໂອເຄຢູ່ເດ້ເນາະ ຜູ້ໃດກໍວ່າບັນຍາກາດດີຫັ້ນ ບ້ານບ່າວກ້ອງເນາະ ເພິ່ນວ່າເນາະ ດີພີ່ນ້ອງ ເວົ້າເລື່ອງບັນຍາກາດດີຄັກເນາະ ຍາມມື້ເຊົ້າມາຝົນກໍຕົກລິນ ກາງຄືນກໍຝົນກໍຕົກລິນ ນອນ ໂອ້ຍ ຈະແມ່ນມັນສະບາຍເນາະ ສະບາຍອີ່ຫຼີນອນນະ ບໍ່ຢາກລຸກອັນເລີຍ ຍາມໄຮ່ຍາມນາພີ່ນ້ອງເອີຍ ຄວາມມັນສະບາຍຈິງໆ ເຮັດໄຮ່ເຮັດນາມັນສະບາຍອີ່ຫຼີເນາະ ສະບາຍຕອນນອນນັ້ນແຫຼະ ຕອນເຮັດວຽກນະບໍ່ຢາກລຸກເລີຍພີ່ນ້ອງ ເວົ້າຕາມຄວາມຈິງເດ້ ບໍ່ຢາກລຸກເລີຍເນາະ ກໍຄືເມຍມັດກ້າຢູ່ພີ່ນ້ອງເອີຍ ບ່າວກ້ອງກໍຫຼົກແລ້ວ ແລ້ວກໍຊິມັດຊ່ອຍເມຍ ຖ່າຍບັນຍາກາດໃຫ້ພີ່ນ້ອງໄດ້ເບິ່ງນຳກັນສາກ່ອນເນາະ ຍາມມື້ແລງເນາະ. ນີ້ແຫຼະບ້ານເຮົາພີ່ນ້ອງເອີຍ ໂອ້ຍ ເມື່ອຍ ເມື່ອຍເດ້ ເຮັດນານີ້ພີ່ນ້ອງເອີຍ ບໍ່ແມ່ນຂອງຫຼິ້ນເນາະ ແມ່ນຂອງຫຼິ້ນ. ອ້າວ ເມືອກ່ອນ ເມືອກ່ອນ ວັນສິນບໍ່ມື້ນີ້? ໂອ້ຍ ຢູ່ເດິກຈັກໜ່ອຍລະວັນສິນນີ້. ເອົາ ເມືອກ່ອນ ເມືອກ່ອນ. ແຮງຈ້າວແລ້ວ ໃກ້ຊິອັນແລ້ວແຫຼະ ຢາກໄດ້ກ້າໄປດາມ. ເອົາ ພີ່ນ້ອງເອີຍ ເຈົ້າເອົາ ສອງຄົນມື້ນີ້ກັບເມຍ ຟ້າວແດ່ຈັກໜ່ອຍພີ່ນ້ອງ ເຮັດແລ້ວກໍແລ້ວ ຊິໄດ້ໄປຫາເງິນຫາຄຳ. ເຮັດນານີ້ເງິນເບິດຫຼາຍໆ ພີ່ນ້ອງເອີຍ ເງິນເກັບກໍຊິຫຼຸດຫຼໍລົງໄປເລື້ອຍແຫຼະເນາະ ຊື້ລົດປັ່ນຊື້ລົດຫຍັງກໍເຫຼືອເງິນບໍ່ຫຼາຍມາເຮັດນາ. ມື້ອື່ນກໍຊິເອົາເງິນອອກມາສອງເທື່ອແຫຼະພີ່ນ້ອງເອີຍ ສອງເທື່ອສາມເທື່ອແຫຼະ. ເອົາອອກມາມື້ນັ້ນກະເທົ່າໃດ 2000 ກວ່າບາດ ກະໄດ້ 3-4 ມື້ເບິດພີ່ນ້ອງເອີຍ ເພາະວ່າໄປຊື້ແນວກິນໄວ້ເນາະ 3-4 ມື້ເບິດ. ມື້ອື່ນກໍຄິດວ່າຊິມາເອົາອີກນີ້ ບ່າວກ້ອງກໍເລີຍເລັ່ງໆ ຢາກໄປຫາເງິນຫາຄຳ ຢາກຊິໃຊ້ເວລາຫາເງິນຫາຄຳພີ່ນ້ອງເອີຍ ຈັກຊິໄປຫາຫຍັງແຫຼະ ກໍຄິດວ່າຊິຫາເລັກໆນ້ອຍໆ ຫາປູກຜັກປູກຫຍ້າໄວ້ນີ້ ເພື່ອຈັກໜ່ອຍກ່ຽວເຂົ້າໃຫ້ມັນທັນເນາະ. ຈັກຊິປູກອີ່ຫຍັງແດ່ແຫຼະ ແຕ່ວ່າຊື້ເບ້ຍຕ່າງໆນານາມາໄວ້ເບິດແລ້ວແຫຼະເນາະ ເຫຼືອແຕ່ລົງມືປູກ ເອົາເວລາໄປປູກແຫຼະພີ່ນ້ອງເອີຍ. ເມຍກໍໄດ້ເນາະ ເມຍກໍຄືດູມັນຢູ່ດອກ ໃຫ້ເພິ່ນເຮັດໄປເນາະ. ໂອ້ ອ້ວນຄູລູເຂົາເລີຍພີ່ນ້ອງເອີຍ ເມຍກໍໄດ້ ອ້ວນເດ້ເມຍຜົມເນາະ ອ້ວນຢູ່ ແຕ່ກໍເຂົາເຈົ້າເຮັດວຽກເຮັດງານໄດ້ໂອເຄຢູ່ເນາະ ອ້ວນມີປະໂຫຍດ ເພາະວ່າອັນນີ້ກໍໄຮ່ນາເພິ່ນກໍປະມານ 35 ໄຮ່ພີ່ນ້ອງເອີຍ ປະມານເຮັກຕາກວ່າເນາະ ເຮັກຕາກວ່າ 2 ເຮັກຕາບໍ່ ແມ່ນບໍ່ກວນ ເກືອບສອງພີ່ນ້ອງເອີຍ ເກືອບ 2 ເຮັກຕາ ເກືອບ 2 ເຮັກຕານີ້ແຫຼະເນາະ. ອັນນີ້ກໍຖຽງນາ ຊົນຝົນ ຊົນແດດ ຊົນອີ່ຫຍັງສາລະພັດເນາະ ກໍຄືໄດ້ຢູ່ໄດ້ເຊົາພີ່ນ້ອງເອີຍ. ກ້າກໍຂຽວ ຂຽວຄະລຶມ ໂອ້ ແນມໄປກໍເປັນໄຮ່ນອກໄຮ່ນາພີ່ນ້ອງເອີຍ. ຄົນກໍເລີ່ມຫຼັ່ງ ມື້ນີ້ວັນສິນ ເພິ່ນວ່າພາເມືອແດ່ ເພິ່ນວ່າ ກໍຄືເຂົາເຈົ້າເມືອເບິດເລີຍ ພຸ້ນ ທົ່ງພຸ້ນເມືອເບິດເລີຍ ທາງນັ້ນເມືອ ເຫຼືອແຕ່ທົ່ງບ່າວກ້ອງນີ້ບໍ່ທັນເມືອເນາະ. ຟ້າກໍມືດຄຶ້ມແລ້ວພີ່ນ້ອງ ຄຶ້ມເດ້ນີ້ ຄຶ້ມເດ້ຕອນນີ້ນະ ເອົ້າ ພີ່ນ້ອງເອີຍ ປະມານນີ້ເນາະ. ນີ້ແຫຼະບ້ານເຮົາ ພີ່ນ້ອງ ຝາກຕິດຕາມບ່າວກ້ອງແດ່ເດີພີ່ນ້ອງເດີ. ຢາກເບິ່ງບັນຍາກາດຄລິບແນວໃດ ພີ່ນ້ອງຄອມເມັນໃຫ້ກຳລັງໃຈບ່າວກ້ອງເຂົ້າມາແດ່. ເວົ້າຜິດເວົ້າຖືກ ພີ່ນ້ອງຂໍອະນຸຍາດເດີພີ່ນ້ອງເອີຍ ຂໍໂທດຂໍອະໄພຫຼາຍໆເນາະ. ເອົາ ໂອເຄ ພີ່ນ້ອງເອີຍ ຂອບຄຸນຫຼາຍໆຄັບ ຂອບໃຈຫຼາຍໆເດີພີ່ນ້ອງເອີຍ.